ຊິ່ງມື້ເຊົ້ານີ້ທາງບ່າວແອນກະເຫັນບ່າວຈິດໂທມາຖາມບ່າວແອນວ່າ ຈິດເພິ່ນໜ້າຈະມີຂ່າວດີມາແຈ້ງນ້ອງແຕນັ້ນແຫຼະ ຄືວ່າມີສອງສາມເລື່ອງພຸ້ນໃດ໋ ທີ່ມີຂ່າວດີ ຫຼັງຈາກທີ່ຜູ້ຫຼັກຜູ້ໃຫຍ່ປະສານງານຕໍ່ເລື່ອງການຕໍ່ເຕີມເຮືອນຄົວ ແລະ ທີນີ້ກະບ່າວຈິດກະມີຂ່າວດີອີກມາແຈ້ງ ຄືວ່າທາງບ່າວຈິດຄືວ່ານີ້ແຫຼະ ຈະເຈາະນ້ຳບາດານໃຫ້ນ້ອງແຕ ແລະ ກະຄືວ່າເຮັດຮົ້ວແດ່ເນາະພີ່ນ້ອງເນາະ ແລະ ກະຄືວ່າຫ້ອງນ້ຳ ແລະ ກະເຫັນເພິ່ນຖາມເລື່ອງໄຟຟົງໄຟຟ້ານີ້ແຫຼະເນາະພີ່ນ້ອງເນາະ ກະໃຈນະ ໂຍມບໍ່ໝັ້ນໃຈ ບໍ່ໝັ້ນໃຈປານໃດ ຈັບແມັດຂ້ອຍມັນສັ່ນເດ້ ເບິດແລ້ວໄດ໋ຫະ ຮະ ເບິດແລ້ວ ເອົ້າ ມີແຕ່ວັດຢືນ ຂ້ອຍຢືນແທ່ນີ້ ປະມານນີ້ເນາະ ປະມານນີ້ 3 ແມັດເດີພີ່ນ້ອງເດີ ມາຢືນ ໄປຕ່ຳມັນ 5 ແມັດ 5 ແມັດປາຍເດ້ ຕອນນີ້ນະ 5 ແມັດປາຍ 6 ແມັດເລີຍ 5 ແມັດ 60 ເອົາ 6 ແມັດເນາະ 6 ແມັດ ເອົາ 6 ແມັດນີ້ພໍດີ ມາເບິ່ງກ່ອນ ຄ້ອນນີ້ໄລ່ຖິ້ມແມັດໜຶ່ງ ແຜ່ນໜຶ່ງເລີຍເນາະ ເບິ່ງຕາຂ່າຍນີ້ແມ່ນເທົ່າໃດບັດນີ້ 3 ແມັດນີ້ ສາມແຜ່ນເນາະ 3 ແມັດກໍສີ່ແຜ່ນ ສີ່ແຜ່ນແລ້ວ ສີ່ແຜ່ນນະຄອນ ສີ່ແຜ່ນນະຄອນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນພໍດີ ເຈັດແຜ່ນພໍດີ ສະແດງວ່າເຮົາຄິດໄລ່ຖືກຢູ່ມື້ວານນີ້ ເຈັດແຜ່ນ ຂ້ອຍວ່າເຈັດແຜ່ນແຫຼະ ມີ FC ຄອມເມັນເພິ່ນວ່າ ມັນຊິພໍບໍ່ ບ່າວແອນ ເພິ່ນວ່າຫັ້ນນະ ກໍເລີຍເອົາມາວັດເນາະພີ່ນ້ອງ ເຈັດແຜ່ນ ເຈັດ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍຍັງຢູ່ບ້ານຂອງນ້ອງແຕເພິ່ນເດີພີ່ນ້ອງເອີຍ. ສຳລັບຄລິບນີ້ບ່າວແອນກໍນີ້ແຫຼະ ຈະພາພໍ່ແມ່ພີ່ນ້ອງ FC ໄປວັດເບິ່ງວ່າ ມຸງເຮືອນຄົວນ້ອງແຕນີ້ຕົກຢູ່ຈັກແຜ່ນຈັກແຜ່ນຫັ້ນແຫຼະເນາະພີ່ນ້ອງ. ເຊິ່ງມື້ວານນີ້ທາງບ່າວແອນນະໄດ້ກະເອົາເນາະພີ່ນ້ອງເນາະ ກະເອົາແລ້ວຢ້ານມັນບໍ່ເປະຫັ້ນນະ ເພາະວ່າຖ້າວ່າມັນບໍ່ພໍແຜ່ນໜຶ່ງສອງແຜ່ນ ເພິ່ນຢ້ານເພິ່ນບໍ່ມາສົ່ງເນາະພີ່ນ້ອງເນາະ. ແລະ ທີນີ້ກໍເລີຍວ່າຈະເອົາແມັດໄປວັດແທກ ແລ້ວກໍຈະພາພໍ່ແມ່ພີ່ນ້ອງ FC ນະເບິ່ງລະຫວ່າງພື້ນທີ່ເຂົ້າມາບ້ານຂອງນ້ອງແຕ ເພາະວ່າຫຼາຍໆຄົນກໍຖາມເຂົ້າມາວ່າ ບ່າວແອນ ເສົາໄຟຟ້າບ້ານນ້ອງແຕນະ ເຂົ້າມາຮອດບໍ່ ເພິ່ນວ່າເນາະ. ກໍຄືເສົານະ ມັນມີແຕ່ເສົາສ່ວນບຸກຄົນເນາະພີ່ນ້ອງ ທີ່ເພິ່ນເອົາມາເຂົ້າເຮືອນເພິ່ນຫັ້ນແຫຼະ. ຖ້າວ່າເຮົາຊິເຂົ້າໄຟຟ້າອີ່ຫຼີ ກໍໜ້າຈະຂໍອະນຸຍາດຈາກເຈົ້າຂອງເສົາເນາະພີ່ນ້ອງ ຫຼືວ່າເຮົາຊິຝັງເສົາເອງ ມັນກໍອາດຈະເບິດຫຼາຍ. ກໍມີແຕ່ວ່າຍົກຕົວຢ່າງວ່າເພິ່ນຢາກໄດ້ເງິນໄດ້ຄຳນຳເຮົາ ເຮົາກໍມີແຕ່ວ່າໃຫ້ເພິ່ນໄປ ເຮົາກໍມີແຕ່ວ່າສາມາດຕິດແປະເສົາເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ເອົາ ຄັນຊັ້ນກໍຊິໄປເບິ່ງທາງເຂົ້າມາເນາະພີ່ນ້ອງ ເພາະວ່າ FC ຫຼາຍໆຄົນເພິ່ນກໍຢາກໃຫ້ເຫັນບັນຍາກາດລອບໆ ກໍມີໄດ໋ພີ່ນ້ອງ ເພາະວ່າຫຼາຍໆຄົນກໍຢາກໃຫ້ອັບເດດເລື່ອງລາວພື້ນທີ່ຮອບໆ ຫັ້ນແຫຼະເນາະ ເປັນລະຫວ່າງເຮືອນຂອງນ້ອງແຕເນາະພີ່ນ້ອງເນາະ. ເຮືອນຂອງນ້ອງແຕນີ້ຈະເປັນດິນຈັດສັນເນາະພີ່ນ້ອງ ດິນຈັດສັນ ແລະກະອັນນີ້ຈະເປັນໂຊນທາງອອກ. ດຽວບ່າວແອນຈະພາໄປເບິ່ງເສົາໄຟຟ້າ ເພາະວ່າຫຼາຍໆຄົນເພິ່ນວ່າຢາກເຫັນຫັ້ນແຫຼະ ເພິ່ນວ່າເສົາໄຟຟ້າມັນເຂົ້າມາເຖິງບໍ່ ບ່າວແອນ ເພິ່ນວ່າ. ນີ້ແຫຼະ ເສົາໄຟຟ້າສ່ວນບຸກຄົນ ທີ່ບ່າວແອນເວົ້າ ຄືເຮືອນຫຼັງນີ້ກະແບບວ່າແຕ່ກ່ອນມີຜູ້ຫຼັກຜູ້ໃຫຍ່ໃຈດີເຄີຍຊ່ວຍເຫຼືອ ແຕ່ວ່າບ່າວແອນນະຍັງບໍ່ໄດ້ທຳຄລິບເຮັດຢູທູບເນາະພີ່ນ້ອງ. ບ່າວແອນຫາກະທຳຢູທູບນີ້ປະມານ 2 ປີປາຍໆເນາະພີ່ນ້ອງເນາະ. ບໍ່ແມ່ນວ່າຊິເຮັດດົນປານໃດ. ນີ້ເດ້ ອັນນີ້ຈະເປັນເສົາໄຟຟ້າເນາະພີ່ນ້ອງເນາະ. ເສົາໄຟຟ້າຂອງເຮືອນນີ້ຈະເປັນເສົາໄຟຟ້າສ່ວນຕົວເນາະພີ່ນ້ອງເນາະ. ນີ້ເດ້ ອັນນີ້ຈະເປັນໂຊນທາງເຂົ້າ ລະຫວ່າງທາງຍ່າງເຂົ້າມານີ້ກໍປະມານ 100 ແມັດນີ້ພີ່ນ້ອງເອີຍ 100 ແມັດໜ້າຊິໄດ້. ນີ້ແຫຼະເສົາໄຟຟ້າສ່ວນບຸກຄົນໂຕນີ້ ກໍບໍ່ຮູ້ວ່າຫຼັງຈາກທີ່ແບບວ່າມີຜູ້ຫຼັກຜູ້ໃຫຍ່ໃຈດີຊ່ວຍນີ້ ເພິ່ນຈະໃຫ້ເຮົາເອົາຕິດມາຫຼັກດຽວນຳເພິ່ນໄດ້ບໍ່ຫັ້ນນະ. ກໍມີແຕ່ວ່າຖ້າວ່າເຮົາຊິເຂົ້າ ເຮົາກໍຕ້ອງເວົ້າກັບເຈົ້າຂອງບ້ານຫຼັງນີ້ຫັ້ນນະພີ່ນ້ອງເອີຍ ເພື່ອຂໍອະນຸຍາດຈາກເພິ່ນ ເພື່ອໃຫ້ມັນສະບາຍໃຈເນາະ. ນີ້ແຫຼະຈະເປັນໂຊນທາງເຂົ້າມາ ແລ້ວກະຈະເຂົ້າໄປເຮືອນນ້ອງແຕເນາະພີ່ນ້ອງເນາະ. ດຽວຍ່າງກັບອີກກ່ອນ. ຄລິບນີ້ກະນີ້ແຫຼະ ຈະວັດແທກເລື່ອງໂລຊິງເນາະພີ່ນ້ອງເນາະ ເລື່ອງໂລຊິງໃຫ້ມັນເສັດສິ້ນ. ມີແຕ່ວ່າ ມື້ອື່ນເນາະພີ່ນ້ອງ ໜ້າຈະໄດ້ຊື້ເຂົ້າມາ ຫຼືວ່າຫຼັງຈາກທີ່ຊ່າງມາພຸ້ນແຫຼະຈັ່ງຊິຊື້ ບາງທີກໍໄດ້ເນາະ ເພາະວ່າຊ່າງບໍ່ມາແລ້ວມັນກະຊື້ມາກໍຍັງບໍ່ທັນເຮັດ ກັບອີກຢ່າງກໍວ່າຊິມາຖາມຊ່າງເນາະພີ່ນ້ອງ ແຕ່ວ່າຊ່າງເພິ່ນນະຍັງບໍ່ທັນມາ ເພາະວ່າເຮົາຢາກຮູ້ລາຄາທີ່ມັນແນ່ຊັດຫັ້ນນະ ເວົ້າໃຫ້ມັນຕາຍໂຕເລີຍ ເພາະວ່າເຮົາບໍ່ໄດ້ເຮັດຮອດລຸ່ມບາດດຽວຫັ້ນນະ ມີແຕ່ວ່າເຮັດທີລະຂັ້ນທີລະຕອນໄປ ກໍແບບວ່າຢາກຖາມດ້ານບົນເນາະພີ່ນ້ອງເນາະ. ຄືມື້ນີ້ກໍຖືແມັດມານຳໃດ໋ ຖືແມັດມາ. ຮະ ໄປຖາມຊ່າງພຸ້ນ ຖາມຊ່າງບໍ່? ແມ່ນ ເພາະວ່າບໍ່ຢາກໃຫ້ມັນເຫຼືອນະ ເຫຼືອແລ້ວມັນໃສ່ບໍ່ໄດ້ ຄືຕົວມັນສັ້ນນະ ມັນຄົນລະອັນນະ. ນີ້ ຂ້ອຍຖືແມັດມາໄດ໋ຂ້ອຍນະ ຄົນມັນລອບຄອບ. ນີ້ຈະເປັນແມັດພີ່ນ້ອງ ນີ້ແຫຼະເປັນແມັດ. ດຽວຈະວັດເບິ່ງກ່ອນ ວັດເບິ່ງວ່າມັນຈັກແມັດ ຈັກແມັດກັນແທ້ຫັ້ນນະ ເພື່ອມັນບໍ່ໃຫ້ມັນພາດເນາະພີ່ນ້ອງເນາະ ເພື່ອບໍ່ໃຫ້ມັນພາດ. ດຽວຕັ້ງກ້ອງໄວ້ກ່ອນບາດນີ້. ເຈົ້າບໍ່ວັດແທກບໍ່ ບໍ່ວັດ? ບໍ່ໄດ້ບໍ່? ເຈົ້າຄືບໍ່ຢືມຂອງບ່າວວຽງຫັ້ນເດ້? ຢືມຢູ່ຊະ ພາຕັ້ງກ້ອງທາງຮັກ ເຈົ້າກໍເບິ່ງຕິລະ. ຊື້ໃໝ່ຊະ ຂ້ອຍຕ້ອງໃຊ້ໂຕຊ່ວຍ ຕັ້ງໄວ້ ມາຈັບນຳກັນ ຮັກວັດນຳກັນເລີຍ. ເພາະວ່າທີແລກໆນະ ຂ້ອຍວ່າຊິເອົາເຈັດແຜ່ນ ເຈັດແຜ່ນ ແຕ່ວ່າມັນພໍບໍ່? ໂຍກເຮົາ ໂຍກເຮົາມັນບໍ່ໝັ້ນໃຈນະ ໂຍກແລ້ວບໍ່ໝັ້ນໃຈ ບໍ່ໝັ້ນໃຈປານໃດ. ຈັບ ແມັດຂ້ອຍມັນສັ້ນເດ້ ເບິດແລ້ວໄດ໋ຫະ. ຮະ? ເບິດແລ້ວ. ເອົ້າ ມີແຕ່ວັດ ຢືນ ຂ້ອຍຢືນແຄ່ນີ້. ປະມານນີ້ເນາະ. ປະມານນີ້ 3 ແມັດເດີພີ່ນ້ອງເດີ. ມາຢືນ ໄປຕ່ຳມັນ 5 ແມັດ 5 ແມັດປາຍເດ້. ກາງນີ້ນະ ແມ່ນ 6 ແມັດປາຍ. 6 ແມັດເລີຍ 5 ແມັດ 60 ເອົາ 6 ແມັດເນາະ. 6 ແມັດ ເອົາ 6 ແມັດນີ້ພໍດີ 6 ແມັດ. ແລະເພິ່ນວ່າມັນມີໂລຊິງນະ ມີແຜ່ນລະແມັດ ເພິ່ນວ່າແມ່ນບໍ່? ໜ້າມັນນະບໍ່ ກວ້າງມັນນະບໍ່? ແມ່ນໆ ເບິ່ງນີ້ ເອົາອັນນີ້ລະແມັດໜຶ່ງ. ເພິ່ນວ່າໜ້າລະແມັດ ມັນກະໂອເຄເດ້. ຮ້ອນແທ້ນີ້. ແມັດໜຶ່ງ ແມັດໜຶ່ງແຫຼະ. ມາຈັບບ່າວບອດ. ເອົາແລ້ວ ຂ້ອຍລະວ່າ ຈັບດ້ານນີ້ບາດນີ້. ເອົາ ອັນນີ້ເນາະ ຊິເອົາແຕ່ຄ່າຄອນເລີຍບໍ່? ຄອນແມັດບໍ່? ແມ່ນ ເອົາເປັນໄປ ຄອນແມັດ ເບິ່ງ ເບິ່ງກ່ອນ. ຄອນນີ້ໄລ່ຖິ້ມແມັດໜຶ່ງ ແຜ່ນໜຶ່ງເລີຍເນາະ. ເບິ່ງຕາຂ່າຍນີ້ແມ່ນເທົ່າໃດບາດນີ້? ເອົາ 3 ແມັດນີ້ ສາມແຜ່ນເນາະ. 3 ແມັດກໍສີ່ແຜ່ນ ສີ່ແຜ່ນແລ້ວ ສີ່ແຜ່ນນະຄອນ ສີ່ແຜ່ນນະຄອນ ຫ້າແຜ່ນ ຫົກແຜ່ນ ເຈັດແຜ່ນພໍດີ ເຈັດແຜ່ນພໍດີ. ສະແດງວ່າເຮົາຄິດໄລ່ຖືກຢູ່ມື້ວານນີ້ ເຈັດແຜ່ນ. ຂ້ອຍວ່າເຈັດແຜ່ນແຫຼະ ມີ FC ຄອມເມັນເພິ່ນວ່າ ມັນຊິພໍບໍ່ ບ່າວແອນ ເພິ່ນວ່າຫັ້ນນະ ກໍເລີຍເອົາມາວັດເນາະພີ່ນ້ອງ. ເຈັດແຜ່ນ ເຈັດແຜ່ນ. ສະຫຼຸບແລ້ວນີ້ ທາງນີ້ນະ 6 ແມັດ ທາງນີ້ນະ 7 ກໍພໍດີຖືກເຈັດແຜ່ນ ເຈັດແຜ່ນ. ດຽວເຮົາກໍຊິໄປສະເໜີທາງຜູ້ໃຫຍ່ເພິ່ນຫັ້ນນະ. ວານນີ້ຍັງບໍ່ໄດ້ສະເໜີບໍ່ດຽວນີ້? ຂ້ອຍບອກແຕ່ລາຄາ ເພາະວ່າຂ້ອຍກໍບໍ່ຮູ້ວ່າມັນຈັກແຜ່ນຫັ້ນນະ. ຄັນຊິບອກໄປ ຫ້ວຍ ມັນບໍ່ພໍ ຊິເຮັດຈັ່ງໃດຊະ? ໃຜຊິໄປແບກມາ? ເຈົ້າຊິແບກບໍ່? ບໍ່ແຫຼະ ໄລ່ລະອຽດກ່ອນຈັ່ງເຮັດ. ແມ່ນ ເຮົາກໍໄລ່ລະອຽດເນາະພີ່ນ້ອງ ກໍຕົກລົງຢູ່ເຈັດແຜ່ນ ເຈັດແຜ່ນ ຄວາມກວ້າງ 7 ແມັດ ຄວາມມາທາງນີ້ 6 ແມັດ ຖືວ່າ ໂຫດເນາະ. ຖ້າແຕ່ມື້ສັ່ງໄດ້ບາດນີ້ ຖ້າໄດ້ເງິນມາບໍ່? ຖ້າແຕ່ເງິນມາ ກັບອີກຢ່າງນີ້ ຖ້າສ້າງມັນບັນຫາໂຕນີ້. ບໍ່ເປັນບັນຫາດອກ ຊ່າງຖາມເພິ່ນ ໃຫ້ເຈົ້າຖາມໃຫ້ແດ່ເດີ. ມື້ແລງກ່ອນຂ້ອຍຊິ ມື້ແລງໃຫ້ເຈົ້າຖາມຊ່າງວຽງ. ຂ້ອຍຊິຖາມຊ່າງວຽງກັບບ່າວໂອລິ ເພິ່ນເຂົ້າບ້ານຖາວອນຢູ່. ແມ່ນໆ ໃຫ້ຖາມຊ່າງວຽງກັບບ່າວໂອລິ ເພາະວ່າຄ່າສ້າງໂຕນີ້ຫາ ທີແລກໆນະ ເພິ່ນເວົ້າ 5 ລ້ານເນາະ 5 ລ້ານນີ້ທັງເຮັດບົນເຮັດລ່າງບາດນີ້ນະ. ແລ້ວທີນີ້ຜູ້ໃຫຍ່ເພິ່ນວ່າ ເຮັດແຕ່ຄ່າບົນນີ້ມັນຈັກລ້ານຫັ້ນນະ. ແມ່ນບໍ່? ເພິ່ນຢາກຮູ້ໂຕນີ້ ເພິ່ນຊິລົບອອກເທົ່າໃດ ຈາກ 5 ລ້ານນີ້ ເພິ່ນຊິລົດໃຫ້ເຮົາເທົ່າໃດຫັ້ນນະ ຢາກຮູ້ໂຕນີ້. ເພາະວ່າອັນ 5 ລ້ານໄປເຮັດເສັດສັບທຸກຢ່າງເດ້ ທັງບົນທັງລ່າງ. ຄັນໃຫ້ຂ້ອຍມຸງນີ້ ຄັນຂຶ້ນໄດ້ສ່ຳນີ້ແລ້ວ ຂ້ອຍຂໍລ້ານຫ້າໄປ. ກະອັນນີ້ກະມັນກະບໍ່ຍາກ ຄັນວ່າຢາກມຸງນະ. ຂ້ອຍຊິຕອກປ້ານລົມໂຕນັ້ນແດ່ ຕັດສົ້ນໂຕນັ້ນແດ່ ແລ້ວກະມຸງໃຫ້ ຂໍລ້ານຫ້າ. ຂໍລ້ານຫ້າ. ແລ້ວກະມຸງກັບຊ່າງວຽງ. ບໍ່ຊ່າງກະໄດ້ຄືກັນຫັ້ນນະ ແຕ່ວ່າຕັດອອກກ່ອນ ບັນຫາເຮົາຕ້ອງຄຸຍວ່າຊ່າງເພິ່ນຊິມາເຮັດບໍ່ນະ ຊິສານຕໍ່ບໍ່. ໂດຍ ຕ້ອງເອົາໂຕນັ້ນກ່ອນ. ແມ່ນ ຕ້ອງເອົາໂຕນັ້ນກ່ອນ. ເຈົ້າຕ້ອງໄປວ່າ ອ້າວ ບ່າວບອດ ເຈົ້າຄືດີແທ້ ມຸງໃຫ້ຂ້ອຍຟຣີໆ ໄປໄດ້. ເອົາແລ້ວ ເອົາແລ້ວເນາະ ວ່າຫັ້ນນະ. ກະມີແຕ່ວ່າໃຫ້ຝາກໃຫ້ເຈົ້າຄຸຍເບິ່ງເດີ. ຝາກໃຫ້ເຈົ້າຄຸຍນຳບ່າວໂອລິນັ້ນແຫຼະ ວ່າເພິ່ນຊິວ່າຈັ່ງໃດ. ແມ່ນບໍ່? ແມ່ນ ເພາະວ່າກະແມ່ນຢູ່ ເພິ່ນມາສານຕໍ່ ແຕ່ວ່າງານໂຕນີ້ເພິ່ນເປັນງານກ່ອນໆຫັ້ນນະ. ແມ່ນໆໆ. ເຮົາກະຕ້ອງໃຫ້ມັນລະອຽດຫັ້ນແຫຼະພີ່ນ້ອງ. ຮ້ອນແຮງແທ້ບ່າວແອນ. ຮ້ອນບໍ່? ຝົນຕົກມື້ຄືນນີ້ເດ້. ຝົນຕົກມື້ຄືນນີ້ ມັນກະເລີຍຮ້ອນ. ນັ້ນເດ້ ບ່າວແອນ ໄກແທ້ນີ້. ຂ້ອຍມັກມຸມໄກໆເດ້ຂ້ອຍເດ້ ເພາະວ່າສ່ວນມາກນະ ຂ້ອຍຢາກໃຫ້ມັນເຫັນເບິດ. ມຸມກວ້າງບໍ່? ແມ່ນ. ໂທລະສັບຂ້ອຍຕົກໄດ໋ ຊິ ໂອ້ ເບິ່ງ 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 ນີ້ບ່າວບອດນີ້ 50 ພັນ ຄ່າຂ້ອຍເປັນມືກອງ ເອົາມາເດີ. 50 ບໍ່? ແມ່ນ. ໂອ້ຍ ຢາກໄດ້ຫຼາຍແທ້ເນາະ. ຂ້ອຍມັກມຸມກວ້າງໆ ແບບຊີ້ ຂ້ອຍນະ ຂ້ອຍເຄີຍລົ້ມແລ້ວໂທລະສັບຂ້ອຍ ຂ້ອຍໄປຖ່າຍວຽກ ບໍ່ມີແອນຕາຊິນຈ່າຍໃຫ້ຊ້ຳ. ຢູ່ຕອນນັ້ນເດ້ ແຕ່ເຮືອນບ່າວສວນ ຂ້ອຍຈື່ໄດ້ຢູ່ແມ່ນ. ແມ່ນ ໂທລະສັບຂ້ອຍແຕກແຕ່ເຮືອນບ່າວສວນ ຂ້ອຍກະຍັງບໍ່ໄດ້ປ່ຽນເທົ່າຄູ່ມື້ນີ້. ໂອ້ ມັນໃຊ້ໄດ້ຢູ່ເນາະ. ໃຊ້ມັນກະບໍ່ຄັກຫັ້ນແຫຼະ ແຕ່ກະບໍ່ໄດ້ປ່ຽນຫັ້ນນະ ມັນພໍໃຊ້ແລ້ວກະໃຊ້ໄປ. ນີ້ແຫຼະ ປ້ານລົມ ສົມມຸດວ່າບ່າວບອດເຮັດອີ່ຫຼີກະຊິໃຫ້ບ່າວບອດ ອັນນີ້ແຄ່ການເວົ້າໄວ້ລ່ວງໜ້າຊື່ໆເດີພີ່ນ້ອງ ລ້ານຫ້າເນາະ. ຂ້ອຍເຮັດກັບຊ່າງວຽງ ເທົ່າແຕ່ມຸງໄດ໋. ແມ່ນ ເທົ່າແຕ່ມຸງຫັ້ນແຫຼະ. ເພາະວ່າໂຄງມັນໄດ້ແລ້ວເດ້. ເຈົ້າບໍ່ໄລ່ໃຫ້ຂ້ອຍບໍ່ ຊະ ຂ້ອຍຍໍນຳໂບລ້ຽງ M100 ບໍ່ ປ່ອງໜຶ່ງ. ຂ້ອຍຊິໃຫ້ກິນພາໜຶ່ງ. ພາໜຶ່ງ. M100 ພາໜຶ່ງ ຂ້ອຍຊື້ມາ ຂ້ອຍກິນແລ້ວຂ້ອຍຊິຍື່ນໃຫ້. ກະໄດ້ ຊະ ກະໄດ້ ຂ້ອຍເປັນຄົນງ່າຍໆເດ້. ໂອເຄ. ສົມມຸດປ້ານລົມນີ້ຍັງຈັກແຜ່ນ ເຈົ້າຄິດວ່າ? ເອົາມານີ້ນະ ໜຶ່ງແຜ່ນ ແຜ່ນໜຶ່ງ ສອງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ສາມແຜ່ນປາຍເນາະ. ສາມແຜ່ນເຄິ່ງ. ມັນຕົກລົງຢູ່ສາມແຜ່ນເຄິ່ງ. ຊື້ສີ່ແລ້ວມັນຈັ່ງໄດ້. ເພາະວ່າອັນນີ້ຫາຂ້ອຍຄຸຍກັບເອື້ອຍເພິ່ນ ເພິ່ນວ່າເພິ່ນເອົາໃຫ້ ເພິ່ນວ່າຫັ້ນນະ. ເອື້ອຍຈະດີບໍ່? ແມ່ນ. ອໍ ພໍດີເອື້ອຍເພິ່ນທັກມາ ກະເລີຍໄດ້ໂອກາດຖາມເລີຍມື້ເຊົ້ານີ້. ຂໍແຜ່ນກວ່າ ເຈົ້າວ່າ. ແມ່ນ ຂໍແຜ່ນກວ່າເອື້ອຍ ລາວກະ ໂອ້ ດີໆ ນ້ອງ ກະຍິນດີ ລາວວ່າ. ແຕ່ວ່າເພິ່ນກະອະນຸຍາດໃຫ້ເດ້. ແມ່ນ ເພິ່ນກະຍັງອະນຸຍາດໃຫ້ພີ່ນ້ອງເອີຍ ເຮົາກະເລີຍວ່າ ເອົ້າ ກະດີໃຈນຳ. ຂ້ອຍຮູ້ຢູ່ຈຸດປະສົງຂອງຜູ້ໃຫຍ່ເພິ່ນເຮັດອັນນີ້ນະ. ເພິ່ນຫຼີກທາງໃຫ້ຜູ້ອື່ນເຂົ້າມາຊ່ອຍຊື່ໆໄດ໋. ບາງທີເພິ່ນເປີດທາງເນາະ ເພາະວ່າເພິ່ນຫາຢາກໃຫ້ ຂ້ອຍຮູ້ນິໄສ ຫຼາຍໆຄົນມາຊ່ວຍກັນ. ຂ້ອຍເຊື່ອວ່າລາວບໍ່ແມ່ນຄົນອັນທີ່ວ່າເຮັດເລີຍທີ່ອັນໃຫ້ FC ວ່າລາວ. ແມ່ນ ໆ ລາວຕ້ອງມີເຫດຜົນອະໄລສັກຢ່າງ. ພີ້ມາພີ້ ມາເວົ້າກັນໃກ້ໆກ້ອງພີ້ ເວົ້າກະໄດ້. ນະ ມັນຮ້ອນເນາະ. ເຈົ້າກະມາຢູ່ພີ້ກະໄດ້ພີ້. ລາວຕ້ອງມີເຫດຜົນຂອງລາວ. ຄືຜູ້ຫຼັກຜູ້ໃຫຍ່ເພິ່ນນີ້ ເພິ່ນດີທຸກຄົນໄດ໋ພີ່ນ້ອງເອີຍ ຄັນເພິ່ນບໍ່ດີນີ້ເພິ່ນບໍ່ຊ່ວຍຊ້ຳ. ເພິ່ນດີທຸກຄົນ ຄືເອື້ອຍເພິ່ນຊ່ວຍຕອນກ່ອນກະເບິດເທົ່າໃດເຈົ້າວ່າ ມັນບໍ່ແມ່ນຂອງນ້ອຍໆ ອັນນີ້ນະ. ຄືບ່າວແອນນີ້ ໂອ້ຍ ມີຜູ້ໃຫຍ່ຊ່ວຍນີ້ ບ່າວແອນຈັກ ໂອ້ໂທ້ ດີໃຈ. ເຈົ້າຄືໄດ້ເຮືອນຄົວ ກະອັນນັ້ນກະຜູ້ຫຼັກຜູ້ໃຫຍ່ຊ່ວຍ ອັນເຮືອນຄົວບ່າວແອນກະໄດ້ ອັນນີ້ກະບໍ່ປະໝາດບຸນຄຸນເພິ່ນ ເພິ່ນຊ່ວຍເຮົາ. ແລ້ວເຈົ້າຂອບຄຸນເພິ່ນບໍ່? ຂອບຄຸນເພິ່ນ ສາມຄລິບກະຂອບຄຸນ. ດີໃຈນຳ. ເຮັດຄລິບໃດກະຂອບຄຸນທຸກຄລິບເດ້. ຂອບຄຸນທຸກຄລິບຄືກັນ. ກະບໍ່ຮູ້ວ່າປັດຈຸບັນນີ້ເພິ່ນຍັງເບິ່ງຄລິບເຮົາຫຼືບໍ່ຫັ້ນນະ. ຜູ້ຫຼັກຜູ້ໃຫຍ່ກະໄດ້ ເຈົ້າກະໄດ້ຫຼາຍຢ່າງຢູ່ ເຈົ້າກະດີໃຈນຳຄືກັນ ໝູ່ຄູ່ໄດ້ ໝູ່ໄດ້ກະດີໃຈ. ພໍດີວ່າບຸນບ້ານເຈົ້າກະພໍໄດ້ໄປກິນຊີ້ນ. ເອົາ ກະມີແຕ່ວ່າຢ່າລືມເດີ ເລື່ອງຖາມຄ່າສ້າງນີ້ແຫຼ້ວ. ໄດ້ໆ ມາມື້ແລງກັນ. ເພາະວ່າທາງພໍ່ລຸງລາວກະວຸ່ນວາຍນຳເມຍລາວເສຍເດ້ ລາວກະຍັງທຳໃຈບໍ່ໄດ້ເດ້. ຄັນວ່າເຮົາຊິໄປຖາມລາວກະຄືວ່າຊິໂພດຊິໂພແທ້ ທາງນັ້ນຍັງບໍ່ທັນຈາງຫາຍຊ້ຳ ວ່າຄືວ່າວຸ່ນວາຍເນາະ ເຈົ້າວ່າບໍ່? ກະເລີຍວ່າໃຫ້ພວກເຈົ້າຄຸຍກັນ ວ່າເພິ່ນຊິມາສານຕໍ່ບໍ່ ຄັນວ່າເພິ່ນຊິມາສານກັນຕໍ່ກະ ຄັນວ່າເຮົາຊິຖ້າ ມັນຢ້ານມັນດົນຫັ້ນນະ. ຈື່ໄວ້ ຄັນໃຫ້ຂ້ອຍມຸງຊື່ໆນີ້ ຄັນຕັດຂ່າວຕອກໄປ ລ້ານຫ້າ ກໍມີແຕ່ວ່າຂ້ອຍກໍຊິໄປສະເໜີຜູ້ໃຫຍ່ເພິ່ນອີກໄດ໋. ອັນນີ້ຂ້ອຍຕັດສິນໃຈຜູ້ດຽວບໍ່ໄດ້ໄດ໋. ສົມມຸດວ່າຊ່າງຢຸດເຮັດແລ້ວ ແມ່ນໆ ສົມມຸດວ່າຊ່າງຢຸດເຮັດກໍຂ້ອຍຊິສະເໜີເພິ່ນ. ຖ້າວ່າຕີເປັນເງິນບາດໄດ້ ໄລ່ເປັນເງິນບາດນຳຫັ້ນນະ ລ້ານຫ້າ ເງິນບາດ 2,000 ປາຍ ແມ່ນບໍ່? ລ້ານຫ້ານີ້ ແມ່ນ 2,000 ກວ່າ 2,000 ປາຍ 2,000 ປາຍນີ້ແຫຼະ ເພາະວ່າຫຼາຍໆຄົນເພິ່ນກໍຢາກ 2,000 ກັບອັນ 300 500 ນີ້ແຫຼະ 500 ປະມານນີ້ແຫຼະ ເພາະວ່າຫຼາຍໆຄົນເພິ່ນກໍວ່າໄລ່ເປັນເງິນກີບແດ່ ໄລ່ເປັນເງິນບາດແດ່ເດ້ ເພິ່ນກໍຢາກຮູ້ເດ້ ບາງຄົນເພິ່ນກໍບໍ່ຮູ້ ບາງຄົນເພິ່ນກໍຮູ້. ແມ່ນ ເທົ່າແຕ່ມຸງໃດ. ແມ່ນໆ ເທົ່າແຕ່ມຸງ ເພາະວ່າຂ້ອຍຊິເຮັດທີລະຂັ້ນຕອນ ບາງທີມີຜູ້ໃຫຍ່ຫຼາຍໆຄົນມາສົມທົບກັນແຮ່ງດີແຫຼະ ຄືບ່າວຈິດນີ້ແຫຼະ ເຈົ້າຂອງເພິ່ນ ຂໍອະນຸຍາດເວົ້າເດີພີ່ນ້ອງເດີ ຈັກໜ້ອຍບ່າວຈິດວ່າ ອ້າວ ພໍ່ແອນເອົາຂ່າວດີຂ້ອຍແຈ້ງເຮັດຈັ່ງໃດເນາະ ລາວກໍໂທມາຫາມື້ເຊົ້ານີ້ ຢາກໄດ້ເຟສບຸກນ້ອງແຕ ບໍ່ມີເຟສບຸກນ້ອງແຕບໍ່ ບ່າວແອນ ລາວວ່າ. ສະແດງວ່າລາວໂທຂ້ອຍບໍ່ຮັບຫັ້ນເນາະ ຂ້ອຍເຫັນສາຍບໍ່ໄດ້ຮັບເດ້. ໜ້າຊິແມ່ນເດ້. ສາຍບໍ່ໄດ້ຮັບແລ້ວລະ ໂທກັບໄປວ່າມີຫຍັງແລ້ວ ເພິ່ນວ່າ ໂອ້ຍ ມີວຽກຈະບອກໃໝ່ແລ້ວ ກໍເລີຍຖາມຕ່າງໆນານາ ເລື່ອງລາວຕ່າງໆນີ້ແຫຼະ ເພິ່ນຢາກເຂົ້າມາ ເພິ່ນວ່າເຂົ້າມາເຮັດ ແຕ່ວ່າຢ້ານຂ້ອຍເກງໃຈຂ້ອຍ ຄືວ່າຂ້ອຍດູແລເຈັບເດ້ເນາະ ຖ່າຍຄລິບ. ແມ່ນໆ ໂທຫາ. ແຕ່ວ່າສຳລັບເຮົາຫຼາຍໆຄົນແຮ່ງດີ ງານມັນກະເສັດສິ້ນໄວເນາະພີ່ນ້ອງ ແມ່ນບໍ່? ຫຼາຍໆຄົນກະ ມັນກະ ບໍ່ວ່າໃຜ ແຮ່ງເສັດສິ້ນ. ກ່ອນຊິໄປຖ່າຍຄລິບຂອງໝູ່ດູແລຢູ່ແລ້ວ ເຮົາຕ້ອງໄດ້ໂທຫາເພິ່ນກ່ອນ. ແມ່ນ ເຮົາຕ້ອງໄດ້ຖາມເພິ່ນກ່ອນວ່າຂາດເຫຼືອຫຍັງ ບໍ່ພໍຫຍັງ. ແມ່ນ. ບາງທີສິ່ງໃດທີ່ມັນມີ ເຮົາກະເລື່ອນໄປເຮັດໂຕອື່ນເນາະ. ແມ່ນ. ໂຕນີ້ກະພີ່ນ້ອງເອີຍ ກະຖືກຕ້ອງ ແຕ່ລະຄົນເຮັດຖືກຕ້ອງເບິດເນາະພີ່ນ້ອງເນາະ ບໍ່ວ່າຜູ້ໃດບໍ່ຖືກ ຖືກທຸກຄົນເນາະພີ່ນ້ອງເນາະ. ກະມີປະມານນີ້ແຫຼະພີ່ນ້ອງເອີຍ. ປະມານນີ້ບໍ່? ປະມານນີ້ແຫຼະ ມັນກະບໍ່ໄດ້ມີຊ່າງມາເຮັດເດ້ ແຕ່ລະມື້ກະສາມຄລິບ ກະຖ່າຍໂຄງຫຼັງຄານີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເພາະວ່າເລື່ອງມັນກໍບໍ່ທັນຮອດວ່າຊື້ສັງກະສີມາເນາະ. ແມ່ນໆ ມື້ອື່ນນີ້ກະໜ້າຈະຊື້ມາ ຄືມື້ນີ້ກະບ່າວແອນກໍມີວຽກຢູ່ໄດ໋ ແຕ່ວ່າເຮົາກະມາວຽກຕົວນີ້ກ່ອນ ມັນສຳຄັນກວ່າເດ້. ບ່າວແອນວ່າຊິເມືອບ້ານ ເພາະວ່ານ້ອງເພິ່ນຊິໄປໄທຫັ້ນນະ ເພິ່ນວ່າຢາກໃຫ້ເມືອກິນປາ ເພິ່ນວ່າ. ຕອນບ່າຍບໍ່? ບໍ່ ມື້ນີ້ຫັ້ນບໍ່ໄດ້ເມືອແລ້ວ ມັນສາຍແລ້ວ ເພິ່ນເມືອຮອດບ້ານກ່ອນ ມັນບໍ່ແມ່ນໃກ້ໆ ກ່ອນນ້ອງເພິ່ນຊິກັບໄທ. ບ້ານເກີດນະບໍ່? ຮະ? ບ້ານເກີດ. ບ້ານເກີດຂ້ອຍເອງພຸ້ນ. ບ້ານເມຍໄດ້ຢູ່ໃກ້ນີ້ບໍ່? ບ້ານເມຍຫັ້ນຢູ່ປະມານ 10 ປາຍໂລໄປນີ້ເນາະ. ຮອດຊ້ຳ. ຮອດໃດ໋. ຮອດໃນຊ້ຳນີ້. ເອົາ ກໍປະມານນີ້ແຫຼະ ຈັກນາທີແຫຼະ? 17. 17 18 ແລ້ວພີ່ນ້ອງເອີຍ ຄລິບນີ້ກໍຊິບໍ່ໄດ້ຕັດໃດ໋ ຄລິບຍາວເລີຍ. ເວົ້າງ່າຍໆ ກໍເອົາປະມານນີ້ແຫຼະພີ່ນ້ອງເອີຍ ກໍຖືແມັດມາວັດແທກບັກຄັກໆແລ້ວ ກໍຖືວ່າຮູ້ແລ້ວ ຈັກແຜ່ນ ຈັກແຜ່ນ ເລື່ອງທາງນີ້ນະຍາວ 6 ແມັດ ທາງນັ້ນຍາວອັນ 7 ແມັດເນາະພີ່ນ້ອງເນາະ ລວມໆແລ້ວກໍເຈັດແຜ່ນເນາະ ເຈັດແຜ່ນກໍຖືວ່າໂອເຄ ສ່ວນແຜ່ນໂຕທີ່ມັນເຫຼືອຈາກບ້ານຫຼັງໃຫຍ່ນີ້ ມັນຈະສັ້ນເນາະພີ່ນ້ອງເນາະ ມັນສັ້ນ ມັນຈະບໍ່ເຖິງ ເພາະວ່າມັນມີແຕ່ເທົ່າໃດ 12 ຟຸດ 12 ຟຸດກໍຕົກຢູ່ 4 ແມັດເນາະ 4 ແມັດ ໂຕນີ້ກໍຖືວ່າກວ້າງເນາະພີ່ນ້ອງ ປາດໂທ້ ໝາກກ້ວຍໂພດໂພ ໝາກຕຶ້ງພີ່ນ້ອງເອີຍ ເພິ່ນປູກເປັນອີ່ຫຼີເດ້ 10 ກວ່າໜ່ວຍ ຄືບ່າວແອນປູກນະ ສາມຫວີ ຫວີລະຫົກໜ່ວຍ ເຈັດໜ່ວຍ ອັນນີ້ຫວີລະ 10 ກວ່າໜ່ວຍ ອັນນີ້ກໍ 10 ກວ່າໜ່ວຍພີ່ນ້ອງເອີຍ ຈັກຫວີແຕ່ລະອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຫວີ ກ້ວຍນ້ຳວ້າ ກ້ວຍນ້ຳວ້າພີ່ນ້ອງເອີຍ ຖືວ່າໝາກທຸກຕົ້ນ ໝາກທຸກຕົ້ນຄັກອີ່ຫຼີ ໝາກກ້ວຍນີ້ກໍໄດ້ ນີ້ລະພີ່ນ້ອງເອີຍ ໂອເຄເລີຍ ຄັກພີ່ນ້ອງເອີຍ ໝາກກ້ວຍ ມີແຕ່ຕົ້ນໝາກກ້ວຍ ເພາະວ່າເຮົາຮັກສາມັນໄວ້ນີ້ ຕໍ່ໄປມັນກໍເກີດລູກໄດ້ ຍາມຝົນນີ້ ເພາະວ່າມັນມີລູກທຸກຕົ້ນເດ້ ຖ້າວ່າເຮົາບໍ່ຮັກສາມັນ ມັນກໍບໍ່ຄັກຫັ້ນແຫຼະພີ່ນ້ອງເອີຍ ກໍມີແຕ່ວ່າຮັກສາໄວ້ ເພື່ອວ່າໃຫ້ມັນໃຫຍ່ ພໍໄດ້ກິນສຸກ ດີເດ້ພີ່ນ້ອງ ກິນກ້ວຍນ້ຳວ້ານີ້ດີກວ່າກ້ວຍອື່ນໆໃດໆ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າຄລິບໃນ EP ໜ້າ EP ໃນຈັ່ງວ່າກັນໃໝ່ເນາະ. ກໍຈະຂໍໂຕລ່ຳລາພໍ່ແມ່ພີ່ນ້ອງ FC ຂໍຂອບບຸນຂອບຄຸນເດີພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ຂໍໃຫ້ກົດໄລກົດແຊ. ເອົາ ພີ່ນ້ອງ ໄປກ່ອນ ຢູ່ດີມີແຮງ.